ສະບາຍດີເດີ ສະບາຍດີສູ່ຜູ້ສູ່ຄົນ ມາພົບກັບນີນາພາເລາະ. ດຽວນີ້ກໍຢູ່ຫ້ອງອັນນາງຊີ ຊີວ່າຊິມາເຮັດລາບປາສູ່ກິນ ລາບປາອາຫານລາວບ້ານໆໃຫ້ກິນ. ດຽວເຮົາໄປເບິ່ງນຳກັນເລີຍວ່າໜ້າຕາມັນຈະເປັນຈັ່ງໃດ. ກ່ອນອື່ນກໍຕ້ອງເອົາມະເຂືອໄປເຜົາກ່ອນ ເຜົາໃຫ້ມັນດຳໆ ແລ້ວຈຶ່ງມາຕຳໃສ່ກັບລາບປາ. ທາງນີ້ສອງສາວເພິ່ນກໍກະກຽມເອົາປາມາລ້າງ ເອົາຜັກຫອມມາລ້າງ ມາຊອຍກຽມຖ້າ. ແລະນີ້ກໍຄືຂັ້ນຕອນສຳຄັນ ເຮົາກໍຕ້ອງເອົາອັນເນື້ອປາຫັ້ນນະ ທີ່ວ່າລອກເອົາໜັງອອກແລ້ວມາຟັກໃຫ້ມັນໝຸ່ນໆ ແລ້ວກໍຈຶ່ງເອົາມາຕຳໃສ່ເຄື່ອງຫອມອະໄລທຳໄມ. ອັນນີ້ກໍຄືເຄື່ອງຫອມທີ່ເຮົາຈະໃສ່ລາບກະກຽມໄວ້. ອັນນີ້ກໍເນື້ອປາທີ່ເຮົາຟັກໝຸ່ນແລ້ວ ກໍໜ້າຕາກໍຈະປະມານນີ້ແຫຼະ. ແລ້ວກໍຈະກຽມມາຕຳ ບັດນີ້ຕຳແລ້ວເອົາມະເຂືອທຸກຢ່າງໃສ່ນຳກັນ. ອັນນີ້ກໍຄືສ່ວນທີ່ເຫຼືອ ຫົວປາກັບກະດູກປາ ເຮົາຈະເອົາມາຕົ້ມແກງ. ແລ້ວຕອນນີ້ກໍເອົາປາມາຕຳກ່ອນ ຕຳໃສ່ມະເຂືອ ແລ້ວກໍຈຶ່ງໃສ່ເຄື່ອງຫອມ ແລ້ວກໍປຸງລົດຕາມໃຈມັກໄດ້ເລີຍ. ນີ້ກໍແກງປາ ກໍເອົາມາກອກໃສ່ນຳ ເພື່ອເພີ່ມຄວາມສົ້ມຄວາມຫອມທຸກຄົນ. ມາເດີ ມາເດີ ແລ້ວແລ້ວ ກິນເຂົ້ານຳກັນເດີທຸກຄົນ. ມີລາບປາ ແກງປາ ແລ້ວກໍມີແຈ່ວ ເປາະປາແດກ ເປາະປາແດກນຳ. ມາ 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 ລົງມືເລີຍ. ມາ ແຊບໆກັນເດີ. ມາເດີ ມາເດີ ມາກິນລາບປານຳກັນ ແລ້ວແລ້ວທຸກຄົນ. ໄປໄຫນວະ? ມີຜັກກາດ ແມ່ນ ເອີຍ ຫຍັງຜັກຕຸງອັນນີ້ເອົາໄປກັບແມ່. ຄືເອົາຫຍັງມາກິນເບິ່ງ. ເອົາມາເປີດເດີ. ເອົາຫຍັງໃສ່ ໃສ່ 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 ແຊບໆ ແຊບໆ ໃສ່ລົງຕ້ອງເລີຍ. ໄປ ໄປເອົາມາ.